ໃນປີ 2025 ໄດ້ບັນຈຸຄູອາສາສະໝັກທີ່ໄດ້ຮັບເງິນອຸດໜູນພື້ນຖານຈາກລັດຖະບານ 4,234 ຄົນ ເຂົ້າເປັນລັດຖະກອນໃນໂກຕາຂອງກະຊວງປ້ອງກັນປະເທດ 2,000 ຄົນ ແລະ ໂກຕາລັດຖະກອນໃໝ່ຂອງລັດຖະບານ 2,000 ຄົນ, ລວມເປັນ 4,000 ຄົນ. ການແກ້ໄຂບັນຫາຄູອາສາສະໝັກແມ່ນສຳເລັດໂດຍພື້ນຖານ, ໄດ້ປັບປຸງຫຼັກສູດລະບົບສາຍສາມັນສຶກສາ ຊັ້ນປະຖົມ 6 ປີ, ມັດທະຍົມຕອນຕົ້ນ 3 ປີ ແລະ ມັດທະຍົມຕອນປາຍ 3 ປີ ຫຼື ລະບົບ 6+3+3. ຄາດວ່າຈະເລີ່ມນຳໃຊ້ໃນສົກຮຽນປີ 2028 ຫາ 2029. ປະກາດໃຊ້ຍຸດທະສາດ ແລະ ແຜນພັດທະນາວິທະຍາສາດ, ເຕັກໂນໂລຊີ ແລະ ນະວັດຕະກຳແຫ່ງຊາດ ໄລຍະປີ 2026 ຫາ 2040, ສຳເລັດການປັບປຸງກອງທຶນວິທະຍາສາດ, ລະບຽບການຄຸ້ມຄອງແຫຼ່ງກຳເນີດລັງສີ ແລະ ສ້າງສະຖານີວັດແທກຄ່າລັງສີໃນສິ່ງແວດລ້ອມ ແລະ ການຄົ້ນຄວ້າວິທະຍາສາດຂະແໜງການຕ່າງໆ, ການຫັດກາຍະບໍລິຫານ, ການອອກກຳລັງກາຍ ແລະ ຫຼິ້ນກິລາກາຍະກຳ ເພີ່ມຈາກ 30% ໃນປີ 2020 ເປັນ 50% ໃນປີ 2025, ກະກຽມເປີດງານແຂ່ງຂັນກິລາແຫ່ງຊາດຄັ້ງທີ 12 ແລະ ກິລາຄົນພິການຄັ້ງທີ 4 ຢູ່ນະຄອນຫຼວງວຽງຈັນ. ວຽກງານສາທາລະນະສຸກໄດ້ປັບປຸງຄຸນນະພາບໃນສະຖານທີ່ບໍລິການສາທາລະນະສຸກໃນຂອບເຂດທົ່ວປະເທດຕາມນະໂຍບາຍ 5 ດີ 1 ພໍໃຈ, ໄດ້ສຸມໃສ່ການກໍ່ສ້າງປັບປຸງພື້ນຖານໂຄງລ່າງ, ປະກອບບຸກຄະລາກອນ ແລະ ອຸປະກອນການແພດທີ່ທັນສະໄໝ, ທັງຢູ່ໃນຂັ້ນສູນກາງ ແລະ ທ້ອງຖິ່ນ, ໄດ້ຍົກລະດັບການບໍລິການປິ່ນປົວສະເພາະທາງທີ່ທັນສະໄໝຂອງໂຮງໝໍຂັ້ນສູນກາງ, ໄດ້ເອົາໃຈໃສ່ສ້າງຄວາມເຂັ້ມແຂງລະບົບເຝົ້າລະວັງພະຍາດ, ໄດ້ເອົາໃຈໃສ່ຕິດຕາມກວດກາຄຸນນະພາບອາຫານ, ຢາ ແລະ ຜະລິດຕະພັນການແພດທີ່ນຳເຂົ້າ ແລະ ຈໍລະຈອນຈຳໜ່າຍຢູ່ທ້ອງຕະຫຼາດ, ໄດ້ສົ່ງເສີມການຜະລິດອາຫານ, ຢາ ແລະ ຜະລິດຕະພັນການແພດຕາມມາດຕະຖານ ເພື່ອສາມາດຕອບສະໜອງຄວາມຕ້ອງການທັງພາຍໃນ, ທັງເປັນການທົດແທນການນຳເຂົ້າ ແລະ ສົ່ງອອກຈຳນວນໜຶ່ງ. ສ່ວນວຽກງານແຮງງານ ແລະ ສະຫວັດດີການສັງຄົມ ໄດ້ພັດທະນາສີມືແຮງງານໃຫ້ມີຄຸນນະພາບດີຂຶ້ນ ເພື່ອຕອບສະໜອງຄວາມຕ້ອງການຂອງຕະຫຼາດແຮງງານໃນຮູບແບບຕ່າງໆ ໄດ້ 184,825 ຄົນ, ສົ່ງເສີມການຈັດຫາວຽກເຮັດງານທຳເຂົ້າສູ່ຕະຫຼາດແຮງງານພາຍໃນ ແລະ ຕ່າງປະເທດໄດ້ 464,514 ຄົນ, ລື່ນແຜນການ 18%. ສະເພາະ 10 ເດືອນປີ 2025 ປະຕິບັດໄດ້ 131,243 ຄົນ, ລື່ນແຜນການປີ. ໄດ້ປັບປຸງ ແລະ ເປີດນຳໃຊ້ລະບົບຖານຂໍ້ມູນການຂຶ້ນທະບຽນແຮງງານຕ່າງປະເທດທີ່ເຂົ້າມາເຮັດວຽກຢູ່ລາວ, ເຊິ່ງສາມາດຂຶ້ນທະບຽນແຮງງານຕ່າງປະເທດໄດ້ 73,707 ຄົນ, ສາມາດເກັບລາຍຮັບຄ່າທຳນຽມ ແລະ ຄ່າບໍລິການໄດ້ 74.04 ຕື້ກີບ. ສະເພາະ 10 ເດືອນປີ 2025 ສາມາດຂຶ້ນທະບຽນແຮງງານຕ່າງປະເທດໄດ້ 32,297 ຄົນ, ເຊິ່ງສາມາດເກັບລາຍຮັບໄດ້ທັງໝົດ 32.52 ຕື້ກີບ. ຄົ້ນຄວ້າງົບປະມານແກ້ໄຂຟື້ນຟູສຸກເສີນໄພພິບັດ 190 ໂຄງການ, ມູນຄ່າ 335.34 ຕື້ກີບ. ສະເພາະ 10 ເດືອນປີ 2025 ໄດ້ໃຫ້ການຊ່ວຍເຫຼືອແກ້ໄຂສຸກເສີນແກ່ປະຊາຊົນ ມູນຄ່າ 43.45 ຕື້ກີບ. ຄົ້ນຄວ້າຈັດຕັ້ງປະຕິບັດນະໂຍບາຍຕໍ່ຜູ້ທີ່ມີຜົນງານ ແລະ ຄຸນງາມຄວາມດີໃນພາລະກິດປະຕິວັດຊາດໃນຫ້າເປົ້າໝາຍບຸລິມະສິດ ໄດ້ 10,638 ທ່ານ, ເປັນເງິນ 222.59 ຕື້ກວ່າກີບ, ເທົ່າກັບ 66% ຂອງແຜນການ 5 ປີ. ຕັ້ງຄ້າຍເຍົາວະຊົນທັນວາທົ່ວປະເທດຄັ້ງທີ 6 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ໄດ້ຈັດຂຶ້ນໃນວັນທີ 10 ພະຈິກ 2025 ທີ່ສະໜາມກິລາແຫ່ງຊາດຫຼັກ 16 ເມືອງໄຊທານີ ນະຄອນຫຼວງວຽງຈັນ, ໂດຍການເຂົ້າຮ່ວມຂອງທ່ານ ທອງສະລິດ ມັງໂນເມກ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ແລະ ທ່ານ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ພ້ອມດ້ວຍບັນດາເລຂາ, ຮອງເລຂາຄະນະບໍລິຫານງານຊາວໜຸ່ມ 17 ແຂວງທົ່ວປະເທດ, ນ້ອງໆທີ່ເປັນຕົວແທນໃຫ້ອະນຸຊົນ, ເຍົາວະຊົນ, ຊາວໜຸ່ມທົ່ວປະເທດ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ຫຸມແພງ ສີສົມບັດ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ໄດ້ໃຫ້ຮູ້ວ່າ ການສວນສະໜາມເຂົ້າພິທີຄັ້ງນີ້ມີທັງໝົດ 29 ກ້ອນດ້ວຍກັນ ແລະ ບັນດາກິດຈະກຳແຂ່ງຂັນປະກອບມີ ແຂ່ງຂັນຕີກອງດຸລິຍາງ, ແປຕົວສອນ, ແຂ່ງຂັນແຕ້ມຮູບ, ແຂ່ງຂັນການນຳສະເໜີພາຍໃຕ້ຫົວຂໍ້ ການຕ້ານ ແລະ ສະກັດກັ້ນສິ່ງເສບຕິດ, ການປົກປັກຮັກສາສິ່ງແວດລ້ອມ, ການຂັບຂີ່ປອດໄພເທິງທ້ອງຖະໜົນ, ການນຳໃຊ້ເຄື່ອງມືເຕັກໂນໂລຊີ ແລະ ການນຳໃຊ້ປັນຍາປະດິດ ຫຼື AI. ຂະບວນແຫ່ພາເລດຈາກຫໍພິພິທະພັນປະທານໄກສອນ ພົມວິຫານ ໄປຕາມເສັ້ນທາງຫຼວງ ໄປຫາຈຸດຕັ້ງຄ້າຍສະໜາມກິລາແຫ່ງຊາດຫຼັກ 16. ສຳລັບກິດຈະກຳແລກປ່ຽນປະກອບມີ ກິດຈະກຳຊອກຫາເພື່ອນແທ້, ຟ້ອນລວມໝູ່, ຮ້ອງເພງດ່ຽວ, ຮ້ອງລວມໝູ່, ກິລາ ແລະ ທັດສະນະສຶກສາ, ອະນຸສອນສະຖານປະທານໄກສອນ ພົມວິຫານ, ອະນຸສອນສະຖານປະທານສຸພານຸວົງ, ທາດຫຼວງ, ປະຕູໄຊ, ເຂດເສດຖະກິດພິເສດໄຊເສດຖາ ແລະ ສະຖານທີ່ອື່ນໆ. ຈາກນັ້ນ, ທ່ານ ອາດສະພັງທອງ ສີພັນດອນ ກໍໄດ້ມີຄຳເຫັນວ່າ, ງານຕັ້ງຄ້າຍເຍົາວະຊົນໃນຄັ້ງນີ້ ເປັນການຫວນຄືນມູນເຊື້ອຄວາມຮັບຮູ້ຂອງອົງການຈັດຕັ້ງເຍົາວະຊົນທັນວາ, ແມ່ນອົງການຈັດຕັ້ງໜຶ່ງຂອງພັກ, ເປັນອົງການຈັດຕັ້ງສູງສຸດຂອງເດັກນ້ອຍລາວບັນດາເຜົ່າແຫ່ງ ສປປ ລາວ, ເຊິ່ງມີໜ້າທີ່ເຕົ້າໂຮມຄວາມສາມັກຄີ, ເອົາຫຼານນ້ອຍເຍົາວະຊົນອະນຸຊົນ ນັບແຕ່ອາຍຸ 9 ປີ ຫາ 14 ປີ ໃນທົ່ວປະເທດ, ໂດຍມີຜູ້ເຂົ້າຮ່ວມທັງໝົດ 2,000 ກວ່າຄົນ. ງານຕັ້ງຄ້າຍຂອງພວກເຮົາ ແມ່ນເພື່ອຝຶກຝົນຫຼໍ່ຫຼອມສະມາຊິກເຍົາວະຊົນ ໃຫ້ກາຍເປັນກຳລັງທີ່ເຂັ້ມແຂງຂອງປະເທດຊາດ, ກາຍເປັນກຳລັງຜູ້ສືບທອດ, ເສີມຂະຫຍາຍມູນເຊື້ອອັນດີງາມຂອງບັນພະບຸລຸດ, ເພື່ອປະກອບສ່ວນສະຕິປັນຍາ, ເຫື່ອແຮງຂອງຕົນ ເຂົ້າໃນພາລະກິດປົກປັກຮັກສາ, ສ້າງສາພັດທະນາ ໃຫ້ກາຍເປັນລູກຮັກຫຼານແພງຂອງພໍ່ແມ່, ເປັນນັກຮຽນດີຂອງຄູອາຈານ, ເປັນຊາວໜຸ່ມທີ່ດີໃນອະນາຄົດ, ກາຍເປັນຜູ້ສືບທອດທີ່ດີຂອງພັກລັດ, ເປັນພົນລະເມືອງດີຂອງປະເທດຊາດ, ນຳພາປະເທດຊາດກ້າວຂຶ້ນສູ່ສັງຄົມນິຍົມ ຕາມອຸດົມການຂອງພັກທີ່ກຳນົດໄວ້. ພ້ອມນີ້ຍັງຈະໄດ້ແລກປ່ຽນບົດຮຽນເຊິ່ງກັນແລະກັນ ທາງດ້ານກິດຈະກຳຕ່າງໆ, ບໍ່ວ່າຈະເປັນກິດຈະກຳແລກປ່ຽນ ແລະ ກິດຈະກຳແຂ່ງຂັນ, ເພື່ອແນໃສ່ການສຶກສາອົບຮົມການເມືອງແນວຄິດໃຫ້ສະມາຊິກເຍົາວະຊົນ ໃຫ້ກາຍເປັນລູກທີ່ດີຂອງພໍ່ແມ່, ເປັນພົນລະເມືອງທີ່ດີຂອງຊາດ, ເປັນຜູ້ສືບທອດທີ່ດີຂອງພັກ, ເປັນຜູ້ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ເຂົ້າໃນການຈັດຕັ້ງປະຕິບັດມະຕິ 11 ກ້າວສູ່ມະຕິ 12 ຂອງພັກປະຊາຊົນປະຕິວັດລາວ, ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ ແລະ ແຜນພັດທະນາເສດຖະກິດຄັ້ງທີ 11 ຂອງນະຄອນຫຼວງວຽງຈັນ ໃຫ້ປາກົດຜົນເປັນຈິງ. ນອກນີ້ຍັງໄດ້ຮັບຟັງການໂອ້ລົມຈາກການນຳນະຄອນຫຼວງວຽງຈັນ, ການນຳຈາກສູນກາງຊາວໜຸ່ມປະຊາຊົນປະຕິວັດລາວ, ການນຳຈາກກະຊວງສຶກສາທິການ ແລະ ກິລາ. ພ້ອມນີ້ຍັງຈະໄດ້ພົບປະ ແລະ ຮັບຟັງການໂອ້ລົມຈາກທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດຕື່ມອີກ. ພິທີຈັດຂຶ້ນໃນວັນທີ 10 ພະຈິກ 2025 ທີ່ຫ້ອງວ່າການນະຄອນຫຼວງວຽງຈັນ, ກ່າວຮັບໂດຍທ່ານ ພູວົງ ວົງຄຳຊາວ ຮອງເຈົ້າຄອງນະຄອນຫຼວງວຽງຈັນ, ມີທ່ານນາງ ວິໄລວອນ ຈັນທະລະຕີ ເລຂາພັກເມືອງໄຊເສດຖາ, ຫົວໜ້າກຳມະການກອງເລຂາຜູ້ປະຈຳການ ຄະນະກຳມະການຈັດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ທ່ານ ວົງໄຊ ພົມມີໄຊ ຫົວໜ້າພະແນກການຕ່າງປະເທດນະຄອນຫຼວງວຽງຈັນ, ຮອງຫົວໜ້າພະແນກ, ຮອງຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ ແລະ ພະນັກງານທີ່ກ່ຽວຂ້ອງສອງຝ່າຍເຂົ້າຮ່ວມ. ສຳລັບການຊ່ວຍເຫຼືອຂອງແຂວງຫູໜານຄັ້ງນີ້ ປະກອບມີອຸປະກອນກິລາຄົນພິການຈຳນວນຫຼາຍກວ່າ 10 ລາຍການ, ມູນຄ່າທັງໝົດ 388,000 ຢວນ ແລະ ການຊ່ວຍເຫຼືອຂອງແຂວງເຊີນຕູ ມີອຸປະກອນກິລາທົ່ວໄປ ແລະ ນ້ຳດື່ມລວມມູນຄ່າ 113,270 ຢວນ ເພື່ອມອບໃຫ້ນັກກິລານະຄອນຫຼວງວຽງຈັນ ປະກອບເຂົ້າໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ, ຈັດຂຶ້ນວັນທີ 15 ຫາ 25 ພະຈິກ 2025 ທີ່ນະຄອນຫຼວງວຽງຈັນ ໃຫ້ມີຜົນສຳເລັດຕາມຄາດໝາຍ. ໂອກາດນີ້ ທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ຕາງໜ້າໃຫ້ການນຳນະຄອນຫຼວງວຽງຈັນ ສະແດງຄວາມຂອບອົກຂອບໃຈມາຍັງການນຳຂອງສອງແຂວງ ທີ່ໄດ້ຊ່ວຍເຫຼືອອຸປະກອນກິລາ ແລະ ນ້ຳດື່ມໃຫ້ນະຄອນຫຼວງວຽງຈັນຄັ້ງນີ້ ເພື່ອນຳໃຊ້ເຂົ້າໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນເປັນເຈົ້າພາບ ແລະ ຫວັງຢ່າງຍິ່ງວ່າໂອກາດໜ້ານະຄອນຫຼວງວຽງຈັນຈະໄດ້ຮັບການຊ່ວຍເຫຼືອສອງແຂວງດັ່ງກ່າວຕື່ມອີກ. ຈັດຂຶ້ນໃນວັນທີ 11 ພະຈິກ 2025 ທີ່ບ້ານທົ່ງນາມີ ພາຍໃຕ້ການເປັນປະທານຂອງທ່ານ ດຳ ເພີນຈິດ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກກະດິງ, ທ່ານ ເພັງ ເພີນຈິດ ປະທານກວດກາພັກລັດເມືອງປາກກະດິງ, ທ່ານ ບຸນເພັງ ຈັນທະວົງສຸກ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງບໍລິຄຳໄຊ, ມີແຂກຖືກເຊີນ, ສັດຕະວະແພດຂັ້ນບ້ານ, ການຈັດຕັ້ງບ້ານ ພ້ອມດ້ວຍພໍ່ແມ່ປະຊາຊົນຜູ້ລ້ຽງສັດເຂົ້າຮ່ວມ. ທ່ານ ເພັງ ເພີນຈິດ ໄດ້ກ່າວວ່າ ວັນສັກວັກຊີນປ້ອງກັນພະຍາດສັດແຫ່ງຊາດ ແມ່ນໄດ້ກຳນົດເອົາວັນທີ 11 ພະຈິກຂອງທຸກໆປີ. ດັ່ງນັ້ນ, ການຈັດພິທີເປີດວັກຊີນປ້ອງກັນພະຍາດສັດໃນຄັ້ງນີ້ ກໍເພື່ອເປັນການປູກຈິດສຳນຶກໃຫ້ພໍ່ແມ່ປະຊາຊົນໄດ້ຮູ້ຈັກວິທີການສັກວັກຊີນປ້ອງກັນພະຍາດສັດລ້ຽງຂອງຕົນໃຫ້ມີສຸຂະພາບແຂງແຮງ, ເກີດແມ່ແຜ່ລູກຕາມລະດູການ, ມີການຂະຫຍາຍຕົວເພີ່ມຂຶ້ນຢ່າງຕໍ່ເນື່ອງ, ແນໃສ່ຕອບສະໜອງສະບຽງອາຫານຕໍ່ຜູ້ບໍລິໂພກໃຫ້ພຽງພໍໂດຍປາສະຈາກພະຍາດ ແລະ ຍັງເປັນການສ້າງລາຍຮັບໃຫ້ພໍ່ແມ່ປະຊາຊົນພົ້ນທຸກ, ກາຍເປັນຄອບຄົວພັດທະນາ. ຕໍ່ຈາກນັ້ນກໍໄດ້ມີການສັກວັກຊີນປ້ອງກັນພະຍາດລ້ຽງສັດໃຫ້ພໍ່ແມ່ປະຊາຊົນແບບບໍ່ເສຍຄ່າ, ເປັນການເປີດຂະບວນການສັກວັກຊີນປ້ອງກັນພະຍາດສັດລ້ຽງປະຈຳປີ 2025 ຢູ່ເມືອງປາກກະດິງຢ່າງເປັນທາງການ. ທ່ານ ດຳ ເພີນຈິດ ຍັງໄດ້ໃຫ້ຮູ້ຕື່ມອີກ, ປັດຈຸບັນການລ້ຽງສັດຢູ່ພາຍໃນເມືອງ ແມ່ນໄດ້ຈັດຕັ້ງເປັນກຸ່ມ, ເປັນຟາມ ແລະ ໄດ້ຫັນເຂົ້າສູ່ການນຳໃຊ້ເຕັກນິກວິຊາການ. ທົ່ວເມືອງມີສັດລ້ຽງທັງໝົດ 106,554 ໂຕ, ໃນນັ້ນມີຄວາຍ 5,452 ໂຕ, ງົວ 11,630 ໂຕ, ໝູ 4,925 ໂຕ, ແບ້ 2,552 ໂຕ ແລະ ສັດປີກ 91,995 ໂຕ. ການລ້ຽງສັດໄລຍະຜ່ານມາກໍຍັງພົບຄວາມຫຍຸ້ງຍາກບາງດ້ານ, ເປັນຕົ້ນແມ່ນຍັງມີການເກີດພະຍາດສັດຢູ່ເຂດຫ່າງໄກສອກຫຼີກ ທີ່ການສັກວັກຊີນຍັງບໍ່ທົ່ວເຖິງ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 10 ພະຈິກ 2025 ທີ່ຫ້ອງປະຊຸມອົງການໄອຍະການປະຊາຊົນແຂວງ, ໂດຍການເຂົ້າຮ່ວມຂອງທ່ານ ພອຍຄຳ ຮຸ່ງບຸນຍວງ ເລຂາຄະນະບໍລິຫານງານພັກແຂວງ, ມີທ່ານ ຄຳເພັດ ດວງມາລາ ຫົວໜ້າຫ້ອງການໄອຍະການປະຊາຊົນແຂວງ, ມີພາກສ່ວນທີ່ກ່ຽວຂ້ອງ ພ້ອມດ້ວຍພະນັກງານຂອງອົງການໄອຍະການປະຊາຊົນແຂວງ ແລະ ອົງການໄອຍະການປະຊາຊົນເຂດ 2 ເຂົ້າຮ່ວມ. ໃນພິທີ, ທ່ານ ຄຳເພັດ ດວງມາລາ ໄດ້ຜ່ານບັນດາຂໍ້ຕົກລົງຂອງຫົວໜ້າອົງການໄອຍະການປະຊາຊົນສູງສຸດ ຄື ຂໍ້ຕົກລົງວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງຮອງຫົວໜ້າແຂວງອົງການໄອຍະການປະຊາຊົນແຂວງໄຊສົມບູນ, ເຊິ່ງໄດ້ເຫັນດີຍົກຍ້າຍ ແລະ ແຕ່ງຕັ້ງທ່ານ ໜູຮັກ ສຸກອາລົມ ເປັນຮອງຫົວໜ້າຂະແໜງຕິດຕາມກວດກາຄ້າຍຄຸມຂັງດັດສ້າງ, ທ່ານ ຄຳພອນ ວົງສີແກ້ວ ເປັນຮອງຫົວໜ້າຂະແໜງຕິດຕາມກວດກາການດຳເນີນຄະດີອາຍາ ແລະ ຄະດີເດັກ. ຂໍ້ຕົກລົງວ່າດ້ວຍການຍົກຍ້າຍພະນັກງານວິຊາການ ເຫັນດີຍົກຍ້າຍທ່ານນາງ ຈິມລິມ ສີຫານຸວົງ ເປັນພະນັກງານວິຊາການ ຂະແໜງຕິດຕາມກວດກາການດຳເນີນຄະດີອາຍາ ແລະ ຄະດີເດັກ. ທ່ານ ເນັ່ງ ຫວ່າງ ເຍຍຍິງ ເປັນພະນັກງານວິຊາການ ຂະແໜງຕິດຕາມກວດກາການປະຕິບັດກົດໝາຍ. ທ່ານນາງ ວັນຕາ ພັນທະວົງ ໄປຢູ່ພະແນກງົບປະມານທ້ອງຖິ່ນ ກົມການເງິນ ອົງການໄອຍະການປະຊາຊົນສູງສຸດ. ຂໍ້ຕົກລົງວ່າດ້ວຍການຍົກຍ້າຍ ແລະ ແຕ່ງຕັ້ງຫົວໜ້າຫ້ອງການ ແລະ ຮອງຫົວໜ້າໜ່ວຍງານວິຊາການ ອົງການໄອຍະການປະຊາຊົນເຂດ 2 ແຂວງ ເຫັນດີຍົກຍ້າຍທ່ານ ມັງກອນ ສິລິສາ ພະນັກງານພະແນກງົບປະມານທ້ອງຖິ່ນ ກົມການເງິນ ອົງການໄອຍະການສູງສຸດ ເປັນຫົວໜ້າຫ້ອງການອົງການປະຊາຊົນເຂດ 2. ເຫັນດີແຕ່ງຕັ້ງທ່ານ ແຫຼ້ ໂປລີວັນ ເປັນຮອງຫົວໜ້າໜ່ວຍງານວິຊາການ ອົງການໄອຍະການປະຊາຊົນເຂດ 2 ແຂວງ ແລະ ທ່ານນາງ ທິບພະພອນ ອິນທະວົງ ພະນັກງານວິຊາການ ອົງການໄອຍະການປະຊາຊົນເຂດ 2 ເປັນພະນັກງານວິຊາການ ຂະແໜງຕິດຕາມກວດກາຄ້າຍຄຸມຂັງດັດສ້າງ ອົງການໄອຍະການປະຊາຊົນແຂວງໄຊສົມບູນ. ຈາກນັ້ນ, ທ່ານ ພອຍຄຳ ຮຸ່ງບຸນຍວງ ກໍໄດ້ມອບຂໍ້ຕົກລົງຂອງຫົວໜ້າອົງການໄອຍະການປະຊາຊົນສູງສຸດ ໃຫ້ແກ່ຜູ້ທີ່ຖືກຍົກຍ້າຍແຕ່ງຕັ້ງໃນຄັ້ງນີ້ຢ່າງເປັນທາງການ, ພ້ອມທັງໄດ້ມີຄຳເຫັນໂອ້ລົມຕໍ່ກັບການສັບຊ້ອນຍົກຍ້າຍພະນັກງານໃນຄັ້ງນີ້ຕື່ມອີກ. ໃນວັນທີ 11 ພະຈິກ 2025 ທີ່ນະຄອນຫຼວງວຽງຈັນ, ກົມພາສີ ກະຊວງການເງິນ ຈັດກອງປະຊຸມຄະນະກຳມາທິການປະສານງານດ້ານພາສີອາຊຽນ ຄັ້ງທີ 43 ຂຶ້ນ, ໂດຍເຂົ້າຮ່ວມເປັນປະທານຂອງທ່ານ ພຸດທານິກອນ ເຄນທະວົງ ຮອງຫົວໜ້າກົມພາສີ ກະຊວງການເງິນ ແລະ ທ່ານ ຮາຈິ ໂມຮາມັດ ມູອີນຸດດິນຈິນ ອັບດຸນລະມາດ ຮອງຫົວໜ້າພະແນກພາສີບຣູໄນ, ພ້ອມດ້ວຍບັນດາຜູ້ຕາງໜ້າພາສີຈາກປະເທດອາຊຽນເຂົ້າຮ່ວມ. ກອງປະຊຸມຄະນະກຳມາທິການປະສານງານດ້ານພາສີອາຊຽນຄັ້ງທີ 12 ຜ່ານມາ ທີ່ໄດ້ຈັດຂຶ້ນຢູ່ນະຄອນໂຮຈິມິນ ສສ ຫວຽດນາມ, ເຊິ່ງໄດ້ບັນລຸຄວາມຄືບໜ້າທີ່ສຳຄັນໃນບາງຂົງເຂດສຳຄັນ ເຊັ່ນ ການສືບຕໍ່ຈັດຕັ້ງປະຕິບັດລະບົບການຂົນສົ່ງຜ່ານແດນພາສີອາຊຽນ, ເພີ່ມທະວີການຮ່ວມມືດ້ານການຄຸ້ມຄອງຄວາມສ່ຽງ, ການກວດສອບຫຼັງການແຈ້ງພາສີ, ການພັດທະນາລະບົບການກຳນົດອັດຕາພາສີ, ລະບົບເອກະພາບອາຊຽນ ແລະ ລະບຽບການພາສີອື່ນໆທີ່ກ່ຽວຂ້ອງ. ກອງປະຊຸມຄັ້ງທີ 43 ນີ້ ໄດ້ເນັ້ນເຖິງຄວາມສຳຄັນຂອງການເພີ່ມທະວີການເຊື່ອມໂຍງອາຊຽນ ແລະ ຄວາມຍືດຫຍຸ່ນຂອງຕ່ອງໂສ້ການສະໜອງ ໂດຍການຮ່ວມມືກັນຮັດແໜ້ນສາຍພົວພັນລະຫວ່າງເຈົ້າໜ້າທີ່ພາສີອາຊຽນ, ສ້າງສະພາບແວດລ້ອມດ້ານພາສີຂອງພາກພື້ນທີ່ມີປະສິດທິຜົນ. ສິ່ງດັ່ງກ່າວບໍ່ພຽງແຕ່ຈະຊຸກຍູ້ການຄ້າລະຫວ່າງສອງປະເທດຢ່າງສະໜິດແໜ້ນເທົ່ານັ້ນ, ຫາກຍັງປະກອບສ່ວນເຂົ້າໃນການເຊື່ອມໂຍງເສດຖະກິດຢ່າງກວ້າງຂວາງ, ສະຖຽນລະພາບ ແລະ ຄວາມຈະເລີນຮຸ່ງເຮືອງພາຍໃນອາຊຽນ. ໂອກາດນີ້, ທ່ານ ພຸດທະນິກອນ ເຂັນນະວົງ ກໍມີຄຳເຫັນວ່າ, ການສ້າງແຜນຍຸດທະສາດດ້ານພາສີອາຊຽນ 2026 ຫາ 2030 ເປັນແຜນຜັງຂອງການຈັດຕັ້ງປະຕິບັດໃນ 5 ປີຂ້າງໜ້າ, ໂດຍຊີ້ແຈ້ງບັນດາບຸລິມະສິດ ແລະ ຊີ້ນຳຄວາມພະຍາຍາມລວມ ປັບປຸງການປະຕິບັດງານດ້ານພາສີໃຫ້ທັນສະໄໝ, ຮັບເອົາການຫັນເປັນດິຈິຕອນ ແລະ ສະໜັບສະໜູນເປົ້າໝາຍຂອງປະຊາຄົມເສດຖະກິດອາຊຽນ. ການແລກປ່ຽນຄຳຄິດເຫັນຄັ້ງນີ້ ຈະຊ່ວຍສ້າງແຜນຍຸດທະສາດທີ່ມຸ່ງໄປເຖິງການຕອບໂຕ້ຕໍ່ສິ່ງທ້າທາຍທີ່ພົ້ນເດັ່ນ ຈາກການຄ້າທາງອີເລັກໂຕຣນິກ ໄປສູ່ຄວາມໝັ້ນຄົງຂອງຕ່ອງໂສ້ການສະໜອງຄວາມຕ້ອງການ, ເພີ່ມທະວີຄວາມໄວ້ເນື້ອເຊື່ອໃຈເຊິ່ງກັນແລະກັນ, ແບ່ງປັນວິທີປະຕິບັດທີ່ດີທີ່ສຸດ ແລະ ລົງທຶນເຂົ້າໃນການສ້າງຄວາມສາມາດ ເພື່ອຮັບປະກັນໃຫ້ບັນດາປະເທດສະມາຊິກໄດ້ຮັບຜົນປະໂຫຍດເທົ່າທຽມກັນຈາກການຮ່ວມມື. ໃນວັນທີ 14 ພະຈິກ 2025 ທີ່ສູນ ICTC ນະຄອນຫຼວງວຽງຈັນ ໄດ້ມີພິທີຖະແຫຼງຂ່າວລາຍງານການກະກຽມຄວາມພ້ອມໃນການຈັດງານວາງສະແດງເຕັກໂນໂລຊີປ້າຍ ແລະ ການພິມປະຈຳປີ 2025 ໂດຍການເຂົ້າຮ່ວມຂອງປະລິນຍາເອກ ໄຊບັນດິດ ລາຊະພົນ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ທ່ານ ທອງເດືອນ ທຳມະວົງ ຮອງຫົວໜ້າກົມວັນນະຄະດີ ແລະ ການພິມຈຳໜ່າຍ, ທ່ານ ສົມພົງ ໂພທິສານ ຮອງປະທານສະມາຄົມປ້າຍລາວ, ມີທີ່ປຶກສາສະມາຄົມ, ຄູ່ຮ່ວມ, ພາກສ່ວນທີ່ກ່ຽວຂ້ອງ ແລະ ສື່ມວນຊົນເຂົ້າຮ່ວມ. ທ່ານ ສົມພົງ ໂພທິສານ ໄດ້ລາຍງານການກະກຽມຄວາມພ້ອມໃນການວາງສະແດງເຕັກໂນໂລຊີປ້າຍ ແລະ ການພິມ 2025 ວ່າ, ງານດັ່ງກ່າວແມ່ນໄດ້ມີການກະກຽມມາແຕ່ຕົ້ນເດືອນສິງຫາ ຈົນຮອດປັດຈຸບັນນີ້ເປັນເວລາ 3 ເດືອນກວ່າໆ, ແມ່ນມີຄວາມພ້ອມຮອບດ້ານ. ຈຸດປະສົງຫຼັກຂອງງານວາງສະແດງເຕັກໂນໂລຊີປ້າຍ ແລະ ການພິມຄັ້ງນີ້ ກໍເພື່ອເຕົ້າໂຮມຄວາມສາມັກຄີ, ສ້າງຄວາມເປັນປຶກແຜ່ນ ແລະ ຄວາມເອກະພາບພາຍໃນ ເພື່ອນັກທຸລະກິດກ່ຽວກັບປ້າຍຢູ່ໃນ ສປປ ລາວ ໄດ້ຮັບໂອກາດມາສະແດງສີໄມ້ລາຍມືຮ່ວມກັນໃນງານພົບປະຄັ້ງນີ້ ເພື່ອສະແດງສິລະປະການອອກແບບປ້າຍ ແລະ ກິດຈະກຳອື່ນໆ ຮ່ວມກັນ ເພື່ອເປັນການຟື້ນຟູສົ່ງເສີມ ແລະ ອະນຸລັກອາຊີບບໍລິການປ້າຍ ທີ່ຕິດພັນກັບການດຳລົງຊີວິດປະຈຳວັນຂອງເພື່ອນສະມາຊິກໃນສະມາຄົມ ແລະ ນັກທຸລະກິດປ້າຍທົ່ວປະເທດ, ເພື່ອເປັນການເຜີຍແຜ່ ແລະ ນຳສະເໜີໃຫ້ຜູ້ບໍລິໂພກ, ປະຊາຊົນຊາວນະຄອນຫຼວງວຽງຈັນ ກໍຄືທົ່ວປະເທດ ໄດ້ຮູ້ໄດ້ເຫັນໄດ້ສຳຜັດຄວາມຈິງວ່າ ທຸລະກິດປ້າຍເປັນອາຊີບໜຶ່ງທີ່ສາມາດລ້ຽງຊີບໄດ້. ທາງສະມາຄົມປ້າຍລາວໄດ້ພະຍາຍາມສ້າງສູນຝຶກໃຫ້ເປັນແຫຼ່ງຮຽນຮູ້ດ້ານເຕັກນິກ, ເຕັກໂນໂລຊີ ແລະ ການນຳໃຊ້ເຄື່ອງມືທີ່ທັນສະໄໝ ເພື່ອເປີດກວ້າງການພົວພັນຮ່ວມມືທັງພາຍໃນປະເທດ, ບັນດາປະເທດອາຊຽນ, ພາກພື້ນ ແລະ ສາກົນ, ເພື່ອເປີດຕະຫຼາດການແລກປ່ຽນຊື້ຂາຍຜະລິດຕະພັນທາງດ້ານເຕັກໂນໂລຊີ ແລະ ການພິມ ເພື່ອຈັດກິດຈະກຳສະເຫຼີມສະຫຼອງຜົນສຳເລັດໃນການປັບປຸງກົດໝາຍວ່າດ້ວຍປ້າຍໃນປີ 2025. ງານວາງສະແດງເຕັກໂນໂລຊີປ້າຍ ແລະ ການພິມຄັ້ງນີ້ ແມ່ນເປັນໂອກາດທີ່ສຳຄັນໃນການນຳເອົາບັນດາຜູ້ປະກອບການທີ່ດຳເນີນທຸລະກິດກ່ຽວກັບປ້າຍ ແລະ ຜູ້ດຳເນີນທຸລະກິດກ່ຽວກັບການພິມ, ຕະຫຼອດຮອດຜູ້ປະກອບການທີ່ມີການໂຄສະນາດ້ວຍປ້າຍ ແລະ ຜູ້ທີ່ມີຄວາມສົນໃຈໃນການດຳເນີນທຸລະກິດກ່ຽວກັບປ້າຍ ແລະ ການພິມ ໄດ້ມາພົບປະກັນຢູ່ໃນສະຖານທີ່ແຫ່ງນີ້ ແລະ ພາຍໃນງານຍັງຈະໄດ້ພົບກັບນະວັດຕະກຳໃໝ່ໆດ້ານເຕັກໂນໂລຊີການຜະລິດປ້າຍ ແລະ ການພິມຜະລິດຕະພັນປ້າຍທີ່ຫຼາກຫຼາຍ ແລະ ມີຄຸນນະພາບ, ແນວຄິດການອອກແບບທີ່ສ້າງສັນທີ່ທັນສະໄໝ. ພິເສດໃນງານຄັ້ງນີ້ຍັງຈະ ຈະໄດ້ຈັດກິດຈະກຳການຝຶກອົບຮົມຈາກອາຈານຜູ້ຊ່ຽວຊານ ທີ່ເດີນທາງມາຈາກປະເທດເພື່ອນບ້ານ ເພື່ອຈະມາຝຶກອົບຮົມໃນຫົວຂໍ້ ວິທີການນຳໃຊ້ເຄື່ອງພິມ, ເຄື່ອງຈັກ ແລະ ເຕັກນິກການຜະລິດປ້າຍ, ເຕັກນິກການຕົບແຕ່ງງານປ້າຍຄອມໂພຊິດ, ຝຶກອົບຮົມເຕັກນິກການນຳໃຊ້ຫຼອດໄຟ LED, ຝຶກສອນ ແລະ ແຂ່ງຂັນການແລັບສະຕິກເກີລົດ ແລະ ອື່ນໆ. ພ້ອມນີ້ ທ່ານຍັງໄດ້ເຊີນຊວນບັນດາທ່ານການນຳພາກລັດ, ຜູ້ປະກອບການທີ່ດຳເນີນທຸລະກິດກ່ຽວກັບປ້າຍໂຄສະນາ ແລະ ການພິມ ຫຼື ຜູ້ປະກອບການທີ່ມີການໂຄສະນາດ້ວຍປ້າຍ ຕະຫຼອດຮອດຊາວຄ້າຂາຍ, ພໍ່ແມ່ປະຊາຊົນທຸກທົ່ວໜ້າເຂົ້າຮ່ວມງານ, ເຊິ່ງຈະຈັດຂຶ້ນໃນລະຫວ່າງວັນທີ 12 ຫາ 14 ທັນວາ 2025. ງານນີ້ທ່ານຈະໄດ້ຄວາມຮູ້ໃໝ່ໆກ່ຽວກັບອຸດສາຫະກຳປ້າຍ ແລະ ການພິມ, ໂອກາດໃນການພົບປະຄູ່ຄ້າ ແລະ ຄູ່ຮ່ວມທຸລະກິດໃໝ່, ການສາທິດ, ການແນະນຳການນຳໃຊ້ເຕັກໂນໂລຊີໃໝ່ໆ ຈາກຜູ້ຊ່ຽວຊານທັງພາຍໃນ ແລະ ຕ່າງປະເທດ, ໂອກາດໃນການຈັບຈອງເຄື່ອງຈັກການຜະລິດປ້າຍທີ່ທັນສະໄໝໃນລາຄາໂຮງງານ ແລະ ອື່ນໆອີກດ້ວຍ. ພິທີຈັດຂຶ້ນໃນວັນທີ 12 ພະຈິກ 2025 ໂດຍການເປັນປະທານຂອງທ່ານ ສອນເພັດ ແກ້ວວົງສາ ປະທານແນວລາວສ້າງຊາດເມືອງຊົນນະບູລີ, ພັນໂທ ສິດທິສົມພົງ ນ້ອຍທະນຸວົງ ຫົວໜ້າການທະຫານກອງບັນຊາການທະຫານເມືອງຊົນນະບູລີ, ມີຄະນະພັກ, ຄະນະບັນຊາ, ຄະນະຊີ້ນຳລວມ, ແຂກຖືກເຊີນ, ຄູອາຈານ ຕະຫຼອດຮອດພະນັກງານນັກຮົບເຂົ້າຮ່ວມ. ພັນຕີ ຄຳກິ່ງ ແກ້ວບຸນເຮືອງ ຮອງຫົວໜ້າການທະຫານກອງບັນຊາການທະຫານເມືອງ ໄດ້ກ່າວຈຸດປະສົງກໍເພື່ອອົບຮົມຫັດແອບໃຫ້ພະນັກງານນັກຮົບໃນກົມກອງມີຄວາມຮູ້, ຄວາມສາມາດທາງດ້ານສິລະປະຍຸດ, ຍຸດທະວິທີ, ການເມືອງຂອງຕົນ ເພື່ອກຽມຄວາມພ້ອມສູ້ຮົບ ແລະ ສູ້ຮົບມີໄຊ, ເພື່ອເປັນບ່ອນອີງໃນການນຳພາຊີ້ນຳກຳລັງເຄື່ອນໄຫວເຮັດໜ້າທີ່ຂອງຕົນຕາມການມອບໝາຍ, ເພື່ອເປັນການເພີ່ມພູນຄວາມຮູ້, ຄວາມສາມາດຂອງພະນັກງານນັກຮົບໃຫ້ມີແບບແຜນ, ມີຄວາມເຂັ້ມແຂງ ແລະ ລະບຽບວິໄນຢ່າງເຂັ້ມງວດ. ຜ່ານການອົບຮົມຫັດແອບ ສາມາດຕີລາຄາຜົນໄດ້ຮັບຄື ພາກການເມືອງບັນລຸໄດ້ 95 ສ່ວນຮ້ອຍ, ພາກການທະຫານ 85 ສ່ວນຮ້ອຍ, ພາກສິລະປະຍຸດບັນລຸໄດ້ 80 ສ່ວນຮ້ອຍ, ພາກຍຸດທະວິທີບັນລຸໄດ້ 85 ສ່ວນຮ້ອຍ, ພາກພະລາທິການ ແລະ ເຕັກນິກບັນລຸໄດ້ 80 ສ່ວນຮ້ອຍ. ຜ່ານການຈັດຕັ້ງປະຕິບັດຝຶກອົບຮົມ ສາມາດຕີລາຄາຜົນໄດ້ຮັບຂັ້ນເກັ່ງ 16 ສະຫາຍ, ກາງ 18 ສະຫາຍ, ຄາດໝາຍ 20 ສະຫາຍ ແລະ ຫຼຸດຄາດໝາຍ ຫົກສະຫາຍ. ສະເລ່ຍຜົນໄດ້ຮັບຕົວຈິງບັນລຸໄດ້ 54 ສະຫາຍ ເທົ່າກັບ 90 ສ່ວນຮ້ອຍ. ການຝຶກອົບຮົມຄັ້ງນີ້ມີຜູ້ເຂົ້າຮ່ວມທັງໝົດ 60 ສະຫາຍ, ໃຊ້ເວລາອົບຮົມທັງໝົດ 90 ວັນ. ໃນພິທີປິດຊຸດຝຶກອົບຮົມຄັ້ງນີ້ ຍັງໄດ້ຮັບຊົມການຍິງລູກປືນແທ້, ປືນອາກ້າ ຍິງໃນສາມທ່າ, ບົດກວດກາທ່າຍິງຄື ທ່ານອນ, ທ່ານັ່ງ ແລະ ທ່າຢືນ. ພິທີໄດ້ຈັດຂຶ້ນໃນວັນທີ 14 ພະຈິກ 2025 ໂດຍການເປັນປະທານຂອງສະຫາຍ ທອງໄຫຼ ວິໄລພອນ ຮອງເລຂາພັກເມືອງ, ຫົວໜ້າຄະນະຈັດຕັ້ງເມືອງວິລະບູລີ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ເລຂາຄະນະໜ່ວຍພັກ, ສຳນັກງານອົງການອ້ອມຂ້າງເມືອງເຂົ້າຮ່ວມ. ໃນພິທີ ສະຫາຍ ສົມວິໄລ ໄຊຍະທາທິລາດ ໄດ້ຂຶ້ນຜ່ານບົດລາຍງານການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ແລະ ຜ່ານມະຕິຕົກລົງຂອງຄະນະປະຈຳພັກແຂວງ ວ່າດ້ວຍການຮັບຮອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ເຊິ່ງໃນທົ່ວເມືອງມີໜ່ວຍພັກທັງໝົດ 114 ໜ່ວຍພັກ, ມີ 40 ໜ່ວຍພັກສຳນັກງານອົງການ, ໜ່ວຍພັກບ້ານ 74 ໜ່ວຍພັກ. ໃນປີ 2024 ຜ່ານມາ, ການສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຕິບັດໄດ້ 104 ໜ່ວຍພັກ, ໜ່ວຍພັກບ້ານ 66 ໜ່ວຍ ແລະ ໜ່ວຍພັກສຳນັກງານອົງການ 38 ໜ່ວຍ. ໂອກາດນີ້ ສະຫາຍ ທອງໄຫຼ ວິໄລພອນ ກໍໄດ້ໃຫ້ກຽດມອບໃບຢັ້ງຢືນຢ່າງສົມກຽດ, ພ້ອມທັງມີຄຳເຫັນ, ເຊິ່ງກ່ອນອື່ນ ທ່ານໄດ້ສະແດງຄວາມຊົມເຊີຍຕໍ່ບັນດາຜົນງານດີເດັ່ນທີ່ຍາດມາໄດ້ໃນໄລຍະຜ່ານມາ, ຈົນໄດ້ຮັບກຽດນາມະຍົດເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ. ພ້ອມກັນນີ້ກໍໃຫ້ສຸມໃສ່ສ້າງຄວາມສາມັກຄີພາຍໃນພັກຢ່າງມີຄວາມໜັກແໜ້ນເຂັ້ມແຂງ ແລະ ສືບຕໍ່ຮັກສານາມະຍົດໜ່ວຍພັກປອດໃສເຂັ້ມແຂງໜັກແໜ້ນໃນປີຕໍ່ໆໄປ. ໃນວັນທີ 13 ພະຈິກ 2025 ພະແນກການເງິນແຂວງເຊກອງ ຮ່ວມກັບກະຊວງການເງິນ ໄດ້ຈັດກອງປະຊຸມປະເມີນການເຮັດທົດລອງມອບຫົວໜ່ວຍວິສາຫະກິດໃຫ້ແຂວງຄຸ້ມຄອງ ແລະ ວຽກງານກວດກາໄລ່ລຽງອາກອນ ຢູ່ທີ່ຫ້ອງປະຊຸມຫ້ອງວ່າການແຂວງ, ມີທ່ານ ຄຳຮູ້ ອ່ອນມະນີ ຫົວໜ້າພະແນກການເງິນແຂວງ, ມີຄະນະກຳມະການປະເມີນຈາກກະຊວງ, ພະແນກການເງິນແຂວງ ແລະ ຫ້ອງການການເງິນສີ່ເມືອງເຂົ້າຮ່ວມ. ທ່ານ ສຸການ ວໍລະປັນໄຊ ຮອງຫົວໜ້າພະແນກການເງິນແຂວງ ໄດ້ລາຍງານການຈັດຕັ້ງ ຕັ້ງປະຕິບັດຈັດເກັບລາຍຮັບງົບປະມານແຫ່ງລັດ ໄລຍະ 10 ເດືອນຕົ້ນປີ ແລະ ຄາດຄະເນ 2 ເດືອນທ້າຍປີ 2025 ເຊິ່ງຜ່ານການຈັດຕັ້ງປະຕິບັດຈັດເກັບລາຍຮັບເຂົ້າງົບປະມານໄດ້ທັງໝົດ 378.73 ຕື້ກີບ, ເທົ່າກັບ 61.38 ສ່ວນຮ້ອຍຂອງແຜນການປີ. ໃນນັ້ນມີລາຍຮັບພູດສູນກາງມາປະຕິບັດຢູ່ທ້ອງຖິ່ນ 102.72 ຕື້ກີບ, ເທົ່າກັບ 107.79 ສ່ວນຮ້ອຍ, ລາຍຮັບພູດຂອງແຂວງ 276.1 ຕື້ກີບ, ເທົ່າກັບ 52.91 ສ່ວນຮ້ອຍ. ສ່ວນລາຍຮັບສ່ວຍສາອາກອນປະຕິບັດໄດ້ 148.29 ຕື້ກີບ, ເທົ່າກັບ 33.3 ສ່ວນຮ້ອຍ ແລະ ລາຍຮັບຄຸ້ມຄອງຊັບສິນແຫ່ງລັດປະຕິບັດໄດ້ 127.72 ຕື້ກີບ, ເທົ່າກັບ 175.66 ສ່ວນຮ້ອຍ. ສ່ວນການອະນຸມັດລາຍຈ່າຍງົບປະມານຂອງລັດໄດ້ທັງໝົດ 544.86 ຕື້ກີບ, ເທົ່າກັບ 82.97 ສ່ວນຮ້ອຍ. ຄຽງຄູ່ກັນນີ້, ມີການຮັບຈາກຫົວໜ່ວຍວິສາຫະກິດສູນກາງມອບໃຫ້ແຂວງຄຸ້ມຄອງ ແຕ່ປີ 2023 ຫາ 2025 ໂດຍແຂວງເຊກອງໄດ້ຮັບແຜນຈັດເກັບລາຍຮັບຈຳນວນ 670.25 ຕື້ກີບ, ມາຮອດປັດຈຸບັນ 2 ປີ 10 ເດືອນ ປະຕິບັດໄດ້ 621.96 ຕື້ກີບ, ທຽບໃສ່ແຜນປະຕິບັດໄດ້ 92.79 ສ່ວນຮ້ອຍ, ເຊິ່ງສະແດງໃຫ້ເຫັນແຕ່ລະປີຄືປີ 2023 ສາມາດຈັດເກັບໄດ້ 168.79 ຕື້ກີບ, ທຽບໃສ່ແຜນປະຕິບັດໄດ້ 156.13 ສ່ວນຮ້ອຍ, ເກີນແຜນ 60.75 ຕື້ກີບ, ເຊິ່ງໄດ້ຈາກອາກອນ 120.18 ຕື້ກີບ, ຈາກຊັບສິນ 48.79 ຕື້ກີບ. ໃນປີ 2024 ເກັບໄດ້ 304.7 ຕື້ກີບ, ຖ້າທຽບໃສ່ແຜນເທົ່າກັບ 196.71 ສ່ວນຮ້ອຍ, ເກີນແຜນ 149.42 ຕື້ກີບ, ເຊິ່ງໄດ້ຈາກອາກອນ 205.52 ຕື້ກີບ, ຈາກຊັບສິນ 98.55 ຕື້ກີບ ແລະ ປີ 2025 ພຽງ 10 ເດືອນຈັດເກັບໄດ້ຈຳນວນ 149.1 ຕື້ກີບ, ຖ້າທຽບໃສ່ແຜນເທົ່າກັບ 36.59 ສ່ວນຮ້ອຍຕື້ກີບ, ໄດ້ຈາກອາກອນ 42.84 ຕື້ກີບ, ໄດ້ຈາກຊັບສິນ 106.26 ຕື້ກີບ. ຈາກນັ້ນ, ຄະນະກຳມະການປະເມີນໄດ້ພ້ອມກັນມີຄຳເຫັນຕໍ່ການຄຸ້ມຄອງ ແລະ ການຈັດຕັ້ງປະຕິບັດໃນຕໍ່ໜ້າ ເພື່ອໃຫ້ໄດ້ດີຂຶ້ນກວ່າເກົ່າ. ໂອກາດນີ້, ທ່ານ ຄຳຮູ້ ອ່ອນມະນີ ມີຄຳເຫັນຮຽກຮ້ອງໃຫ້ຄະນະກຳມະການຮັບຜິດຊອບການປະເມີນ ແລະ ຂະແໜງກ່ຽວຂ້ອງ ຈົ່ງພ້ອມກັນຕິດຕາມຊຸກຍູ້ ເກັບກຳຂໍ້ມູນຢ່າງລະອຽດບັນດາຫົວໜ່ວຍວິສາຫະກິດພາຍໃນແຂວງ ເພື່ອເຮັດໃຫ້ການຄຸ້ມຄອງເຂົ້າສູ່ລະບົບ ສອດຄ່ອງຕາມລະບຽບການ ແລະ ການເກັບລາຍຮັບບັນລຸໄດ້ຕາມແຜນ. ດ້ວຍຫຼາຍຮູບການໃຫ້ສະມາຊິກພັກ, ພະນັກງານ, ລັດຖະກອນ ທົ່ວອົງການກາແດງແຫ່ງຊາດລາວ ກຳແໜ້ນແນວຄິດ, ທິດສະດີ, ແນວທາງນະໂຍບາຍ, ມະຕິ, ຄຳສັ່ງ, ກົດລະບຽບຂອງພັກຢ່າງເປັນປົກກະຕິ ເຂົ້າສູ່ຊີວິດຕົວຈິງຢ່າງທົ່ວເຖິງດ້ານການນຳພາວຽກງານວິຊາສະເພາະ, ໄດ້ເອົາໃຈໃສ່ໃນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ແລະ ແຜນຍຸດທະສາດອົງການກາແດງແຫ່ງຊາດລາວ, ເຊິ່ງໃນໄລຍະ 5 ປີຜ່ານມາ, ອົງຄະນະພັກອົງການກາແດງແຫ່ງຊາດລາວ ຍາມໃດກໍໄດ້ເອົາໃຈໃສ່ນຳພາຊີ້ນຳຢ່າງໃກ້ຊິດຕໍ່ວຽກງານວິຊາສະເພາະ, ໂດຍສະເພາະການຈັດຕັ້ງປະຕິບັດໜ້າທີ່ການເມືອງທາງດ້ານມະນຸດສະທຳຂອງພັກ ແລະ ລັດ, ໂດຍສຸມໃສ່ວຽກງານເກົ້າໜ້າວຽກຫຼັກຂອງອົງການກາແດງແຫ່ງຊາດລາວ, ການຊ່ວຍເຫຼືອບັນເທົາທຸກເບື້ອງຕົ້ນ, ການປຸກລະດົມຂົນຂວາຍບໍລິຈາກເລືອດ ແລະ ການສະໜອງເລືອດທີ່ປອດໄພ, ການສົ່ງເສີມສຸຂະພາບຂັ້ນພື້ນຖານ, ການປະຖົມພະຍາບານ, ການກູ້ໄພສຸກເສີນ, ການໂຄສະນາຂົນຂວາຍແຫຼ່ງທຶນ, ການສ້າງສະມາຊິກ ແລະ ອາສາສະໝັກກາແດງ, ການສືບທາວຫາຍາດພີ່ນ້ອງ ແລະ ການພົວພັນຮ່ວມມືສາກົນ. ທຸກວຽກງານມີຜົນສຳເລັດເປັນຢ່າງດີ ແລະ ບາງວຽກງານກໍສຳເລັດຕາມຄາດໝາຍ ແລະ ລື່ນຄາດໝາຍທີ່ວາງໄວ້, ໂດຍສະເພາະແມ່ນໄດ້ຊ່ວຍເຫຼືອບັນເທົາທຸກເບື້ອງຕົ້ນໄພພິບັດນ້ຳຖ້ວມ ທີ່ແຂວງຫຼວງນ້ຳທາ, ອຸດົມໄຊ, ໄຊຍະບູລີ, ບໍລິຄຳໄຊ, ຄຳມ່ວນ ແລະ ບັນດາແຂວງຕ່າງໆໃນທົ່ວປະເທດ. ມີປະຊາຊົນໄດ້ຮັບຜົນປະໂຫຍດຈຳນວນ 500,000 ກວ່າຄົນ. ການປຸກລະດົມບໍລິຈາກເລືອດສະໜອງເລືອດທີ່ປອດໄພ ສາມາດບໍລິຈາກເລືອດໄດ້ 95.5 ສ່ວນຮ້ອຍຂອງແຜນການ, ຕອບສະໜອງເລືອດໄດ້ 487,439 ຖົງ. ຄົນເຈັບຫຼາຍກວ່າ 298,419 ຄົນ ໄດ້ຮັບຜົນປະໂຫຍດ. ນອກນັ້ນກໍຍັງມີການກະກຽມຄວາມພ້ອມໃນການຮັບມືໄພພິບັດ, ຂະຫຍາຍວຽກງານປະຖົມພະຍາບານ, ກູ້ໄພສຸກເສີນໄປສູ່ຂັ້ນແຂວງນຳອີກ. ພາບ ພົມວິຫານ ລັດຖະມົນຕີກະຊວງການເງິນ ໄດ້ຂຶ້ນລາຍງານກ່ຽວກັບການທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຈະຫຼຸດພົ້ນອອກຈາກປະເທດດ້ອຍພັດທະນາໃນປີ 2026 ເຊິ່ງການຊ່ວຍເຫຼືອຈາກຕ່າງປະເທດຈະຫຼຸດລົງ. ໃນນັ້ນ, ກະຊວງການເງິນໄດ້ກຳນົດມາດຕະການຮອງຮັບຄືແນວໃດ, ໂດຍສະເພາະການເຮັດລາຍງານຮັດກຸມລາຍຈ່າຍ. ຕໍ່ກັບບັນຫາດັ່ງກ່າວ, ທ່ານ ສັນຕິພາບ ພົມວິຫານ ໄດ້ຊີ້ແຈງວ່າ, ກະຊວງການເງິນໄດ້ຄົ້ນຄວ້າສ້າງຂອບແຜນງົບປະມານໃນໄລຍະ 2026 ຫາ 2030 ໂດຍສຸມໃສ່ການຂະຫຍາຍຖານລາຍຮັບພາຍໃນ ແລະ ປັບໂຄງສ້າງລາຍຈ່າຍໃຫ້ສອດຄ່ອງລະຫວ່າງລາຍຈ່າຍປົກກະຕິ ແລະ ລາຍຈ່າຍລົງທຶນ, ໂດຍສະເພາະການຈັດສັນງົບປະມານໃຫ້ຂະແໜງບຸລິມະສິດ ຕິດພັນກັບການພັດທະນາຊັບພະຍາກອນມະນຸດ ແລະ ການແກ້ໄຂຄວາມທຸກຍາກໃຫ້ຫຼາຍຂຶ້ນ. ສະນັ້ນ, ໃນໄລຍະປີ 2026 ຫາ 2030 ຈະສູ້ຊົນເພີ່ມການເກັບລາຍຮັບພາຍໃນໃຫ້ບັນລຸຢູ່ໃນລະດັບ 20 ຫາ 21 ສ່ວນຮ້ອຍຂອງ GDP. ເພື່ອບັນລຸຄາດໝາຍດັ່ງກ່າວ, ກະຊວງການເງິນຈະສຸມໃສ່ຈັດຕັ້ງປະຕິບັດມາດຕະການດ້ານການເງິນດັ່ງນີ້. ໜຶ່ງ, ດ້ານນິຕິກຳ ແມ່ນຈະສຸມໃສ່ສ້າງ ແລະ ປັບປຸງບາງນິຕິກຳ ເພື່ອເປັນເງື່ອນໄຂໃນການຂະຫຍາຍຖານລາຍຮັບ ແລະ ລາຍຈ່າຍ ເປັນຕົ້ນ ກົດໝາຍອາກອນ, ກົດໝາຍສິ່ງແວດລ້ອມ, ລັດຖະບັນຍັດວ່າດ້ວຍອາກອນຊົມໃຊ້, ລັດຖະບັນຍັດວ່າດ້ວຍລາຍການສິນຄ້າ ແລະ ອັດຕາພາສີຂາອອກ, ລັດຖະບັນຍັດວ່າດ້ວຍຄ່າຊັບພະຍາກອນທຳມະຊາດ, ກົດໝາຍວ່າດ້ວຍງົບປະມານ ແລະ ອື່ນໆ. ສອງ, ວຽກຄຸ້ມຄອງສ່ວຍອາກອນ ແມ່ນຈະສຸມໃສ່ຂະຫຍາຍຖານອາກອນໃໝ່ ເປັນຕົ້ນ ການຄ້າທາງດິຈິຕອນ, ອາກອນສິ່ງແວດລ້ອມ, ທຸລະກິດປະກັນໄພ ແລະ ການຊື້ຂາຍວັດຖຸມີຄ່າ ແລະ ອື່ນໆ. ສືບຕໍ່ຫັນຫົວໜ່ວຍວິສາຫະກິດເຂົ້າໃນລະບົບອາກອນມູນຄ່າເພີ່ມ, ປັບຂຶ້ນອັດຕາອາກອນຊົມໃຊ້ໃນບາງລາຍການສິນຄ້າ, ອັດຕາພາສີຂາອອກ, ອັດຕາຄ່າຊັບພະຍາກອນທຳມະຊາດ, ຄ່າທຳນຽມ ແລະ ຄ່າບໍລິການວິຊາການ ແລະ ອື່ນໆ. ສາມ, ວຽກງານພາສີຈະເຂັ້ມງວດປະຕິບັດມາດຕະການຄຸ້ມຄອງສິນຄ້າຟຸມເຟືອຍ, ໂດຍອອກນິຕິກຳກ່ຽວກັບການກຳນົດດ່ານນຳເຂົ້າ ແລະ ກຳນົດເສັ້ນທາງການເຄື່ອນຍ້າຍສິນຄ້າປະເພດນ້ຳມັນເຊື້ອໄຟ, ອອກລະບຽບການກຳນົດດ່ານນຳເຂົ້າສິນຄ້າປະເພດຍານພາຫະນະ ຜ່ານດ່ານສາກົນທີ່ມີທ່າບົກ. ພ້ອມນັ້ນ, ອອກລະບຽບການກຳນົດດ່ານນຳເຂົ້າສິນຄ້າຟຸມເຟືອຍ ປະເພດເຄື່ອງດື່ມທີ່ມີທາດເຫຼົ້າ. ສ່ວນດ້ານລາຍຈ່າຍຈະສືບຕໍ່ປະຕິບັດນະໂຍບາຍປະຢັດ ແລະ ຕ້ານການຟຸມເຟືອຍ, ໂດຍຫັນກົນໄກການຄຸ້ມຄອງງົບປະມານໄປຕາມແຜນງານໂຄງການ, ຫຼຸດຜ່ອນລາຍຈ່າຍປົກກະຕິທີ່ບໍ່ຈຳເປັນລົງ, ສືບຕໍ່ປັບປຸງໂຄງສ້າງລາຍຈ່າຍງົບປະມານໃຫ້ສົມສ່ວນ, ຮັກການຄຸ້ມຄອງການເບີກຈ່າຍໃຫ້ເປັນທັນສະໄໝ, ລວມສູນບັນຊີຄັງເງິນແຫ່ງຊາດ, ພັດທະນາລະບົບຈັດຊື້ຈັດຈ້າງດ້ວຍທຶນຂອງລັດແບບເອເລັກໂທນິກ ແລະ ສ້າງຖານຂໍ້ມູນລາຄາກາງ ເພື່ອຍົກສູງປະສິດທິພາບການນຳໃຊ້ລາຍຈ່າຍງົບປະມານ.